ບິດຫວາ. ເອົາ ພີ່ນ້ອງເອີຍ ຕອນນີ້ກໍຖືວ່າເຮົາຊິເຮັດເປັນ EP ທີ 2 ອັນນີ້ສີສຸກວ່າມາຮອດປ້ຳນ້ຳມັນ ເພິ່ນຊິຖ່າຍລາຄານ້ຳມັນໃຫ້ເບິ່ງເດີ ວ່າເປັນເງິນບາດແທ້ໆເທົ່າໃດ ວ່ານ້ຳມັນຢູ່ຣັດເຊຍ. ເບິ່ງ ໄລ່ເບິ່ງດູ ໄລ່ເປັນເງິນແລ້ວເອົາມາໃຫ້ເພິ່ນເບິ່ງດູ. 61 ຫັ້ນແຫຼະ ນ້ຳມັນຍັງຄືເກົ່າພີ່ນ້ອງ ທີ່ມື້ກ່ອນເຮົາກໍເຄີຍມາຖ່າຍເດ້ນີ້. ແຕ່ຫາກສີສຸກວ່າຊິໄລ່ເປັນເງິນບາດໃຫ້ເບິ່ງວ່າຊັ້ນ ກັບເງິນກີບ ເພາະວ່າເງິນກີບເພິ່ນຮູ້ລະ. ໂອ້ຍ ເທົ່າໃດ? ດຽວ ແປງຕີເປັນເງິນເບິ່ງເດີ ເອົາເງິນແບບສົດໆມື້ນີ້ ລາຄາເຣດເງິນເທົ່າໃດ? ອັນນີ້ກໍຖືວ່າເປັນແບບອີກບ່ອນໜຶ່ງທີ່ເປັນປ້ຳນ້ຳມັນພີ່ນ້ອງເອີຍ ທີ່ແບບຢູ່ມໍ່ຕະຫຼາດ. 61 ບາດ ນ້ຳມັນ 92 ຖືກ 26 ບາດ ຖືກ 26 ບາດ ເງິນໄທ. ອັນນີ້ 61 61 ຮູເບິນນີ້ 61 ເດ ທາງເທິງຫັ້ນ 61 ຮູເບິນ ຖືກ 26 ບາດ 1 ຕໍ່ລິດ ພີ່ນ້ອງເອີຍ 1 ລິດ. ນ້ຳມັນ 92 ກັບ 95 ເດີ 95 ແລ້ວແມ່ນ 66 ພີ່ນ້ອງເອີຍ. ຖືວ່ານ້ຳມັນຢູ່ຣັດເຊຍລະລາຄາສ່ຳນີ້ພີ່ນ້ອງເອີຍ. ລະຢູ່ເມືອງໄທລິດໜຶ່ງເທົ່າໃດພີ່ນ້ອງເອີຍ? ລິດໜຶ່ງຈັກບາດ? ຖືວ່າຢູ່ນີ້ລະແມ່ນຖືກ 26 ບາດພີ່ນ້ອງເອີຍ. ສີສຸກຊິຣີວິວໃຫ້ເບິ່ງເພິ່ນວ່າ ເປັນຈັ່ງໃດນ້ຳມັນຢູ່ຣັດເຊຍ ຖືວ່າແພງຫວາ? ບ້ານເຮົາກໍລົງລາຄາແລ້ວເດ້ສີສຸກ ດຽວນີ້. ສຳລັບເຮົາລະແມ່ນເບິ່ງຂ່າວຢູ່ບ້ານລະແມ່ນ ຢູ່ບ້ານເຮົານີ້ຍັງແພງຫຼາຍເດ້. ແມ່ນ ນ້ຳມັນຢູ່ບ້ານເຮົາແພງເນາະ. ຢູ່ຫຼວງພະບາງນີ້ເທົ່າໃດຄັນ? ບໍ່ໄດ້ໂທເມືອຫຼິ້ນນຳເພິ່ນຫວາ? ຍັງແພງບໍ່? ປະມານ 40 ພັນ. ຕົວນີ້ລິດ 10 ປາຍພັນ. ອັນນີ້ 10 ປາຍພັນ ຄັນແມ່ນເງິນກີບ ເພິ່ນຮູ້ແລ້ວ ເງິນກີບເຮົາໄລ່ໃຫ້ເບິ່ງສຸດແລ້ວນີ້ 61 ຮູເບິນພີ່ນ້ອງ. ເອົາ ຊິໄລ່ແບບວ່າ 100 ຮູເບິນລະແມ່ນຖືກຢູ່ 25 ພັນເງິນກີບເຮົາເດີພີ່ນ້ອງເດີ. ເງິນຣັດເຊຍ 100 ຮູເບິນລະແມ່ນຖືກຢູ່ 25 ພັນກີບພີ່ນ້ອງເອີຍ. ລະຄັນຕົກເປັນເງິນໄທລະແມ່ນເທົ່າໃດເກາະ? 100 ຮູເບິນ ລອງເດີ 100 ຮູເບິນເທົ່າກັບ 42 42 ຮູເບິນ 42 ບາດ. ຫຼົງລະນີ້ພີ່ນ້ອງ. ອັນນີ້ຖືວ່ານ້ຳມັນຢູ່ບ້ານເພິ່ນພີ່ນ້ອງເອີຍ. ລະນ້ຳມັນຢູ່ບ້ານເພິ່ນກໍແບບວ່າ ເຈົ້າຂອງລົດເຕີມເອງ ເງິນກີບຖືກ 20 ປາຍພັນ. ໄປທາງນີ້ ນີ້ເຕີມເອງນີ້ ເຕີມເອງ ບໍ່ມີເດັກປ້ຳໃດນີ້. 20 ປາຍພັນເນາະ. ອາກາດແດດອອກແລ້ວ ມີຄວາມສຸກແລ້ວພີ່ນ້ອງ. ນີ້ຖືວ່າປ້ຳນ້ຳມັນບ້ານເພິ່ນພີ່ນ້ອງເອີຍ ປ້ຳນ້ຳມັນຣັດເຊຍ. ແລ້ວກໍບໍ່ຕິດເນາະ ຄົນບໍ່ຄ່ອຍຈະມາເຕີມປານໃດເນາະ. ແລ້ວກໍບໍ່ມີເດັກປ້ຳໃດພີ່ນ້ອງ. ນ້ຳມັນຖືກແລ້ວເພິ່ນໃສ່ເຕັມຖັງ. ຄັນມາເສັ້ນທາງນີ້ລະຄິດຮອດແຕ່ບ້ານພີ່ນ້ອງເອີຍ. ອັນນີ້ຖືວ່າອອກໄປນີ້ລະເປັນສະໜາມບິນພີ່ນ້ອງ. ເສັ້ນທາງນີ້ອອກໄປສະໜາມບິນເລີຍ. ສະໜາມບິນຂອງເມືອງນີ້ພີ່ນ້ອງເອີຍ ເມືອງຈູເມັນ ປະເທດຣັດເຊຍ. ໂອ້ ເພິ່ນເຫັນເຮົາພີ່ນ້ອງເອີຍ ບີບແກໃສ່. ໄປທາງໜ້າເລີຍ ມັນມີທາງເຂົ້າຢູ່ທາງໜ້າ. ຊິເຂົ້າປ່າພີ່ນ້ອງ ແລ້ວກໍຖ່າຍນ້ຳມັນໃຫ້ເບິ່ງວ່າມື້ນີ້ມາເຫັນນ້ຳມັນ ແລ້ວກໍຊິຖ່າຍໃຫ້ເບິ່ງວ່າມັນຍັງຂຶ້ນຍັງລົງສ່ຳໃດພີ່ນ້ອງ. ຄືວ່າຢູ່ຣັດເຊຍນ້ຳມັນຍັງຄືເກົ່າພີ່ນ້ອງເອີຍ. ມື້ກ່ອນເຮົາຖ່າຍກໍ 61 ຮູເບິນຈຸດ 20 ຄືກັນ 61 ຮູເບິນຈຸດ 20. ແດດຊິມີກະຮອກໄດ໋ນີ້ສີສຸກ. ແມ່ນແຫຼະ. ປ້າ ລົມພັດຂະໜາດເວີຍ. ນີ້ຊິເປັນຮັງແນວນັ້ນກໍເປັນຮັງເພິ່ນລະບໍ? ຮັງກະຮອກ ຮັງນົກໄປຊັ້ນແຫຼະ. ວ່າຊິຍ່າງຫຼິ້ນປ່າ. ເອົາ ຕອນປີນັ້ນ ອັນພັກແລ້ງບໍ່ໄດ້ມາເກັບເຫັດຢູ່ນີ້ຫວາ? ປ່າອື່ນຫວາ? ຂີ່ລົດໄປພຸ້ນ. ສຸດທາງນະ. ເອົາ ຂີ່ລົດເມໄປຫວາ? ຢູ່ພຸ້ນມີປ່າອີກຫວາ ຂ້າງໜ້າ? ໂອ້ ເກັບເຫັດ ອັນເຫັດເປັນເຫັດອັນນັ້ນນະ ເຫັດເຜິ້ງບ້ານເຮົານະ. ຕົ້ມກິນເລີຍ. ຄົນໄທເຂົາກໍວ່າເຫັດເຜິ້ງ ເຫັດເຜິ້ງຫັ້ນແຫຼະ. ເຂົາເຈົ້າກໍລົງເຟສລົງຫຍັງເດ້ ລົງອັນອິນເຕີເນັດຫຼາຍ ມັນກິນໄດ້. ເຮົາກໍຕ້ອງເຮັດໃຫ້ສຸກແລ້ວມັນກໍກິນໄດ້ແຫຼະເນາະ. ເພິ່ນຄົນໄທເພິ່ນອັນໄປຢູ່ຕ່າງແດນ ເພິ່ນກໍເກັບເຫັດກິນຄືກັນນີ້ແຫຼະ. ເອົາ ພີ່ນ້ອງ ຖືວ່າຕອນນີ້ເຮົາກໍມາຮອດປ່າແລ້ວ ພີ່ນ້ອງເອີຍ ຖືວ່າເຮົາກໍຊິຖ່າຍໃຫ້ເບິ່ງເນາະ ທາງນີ້ນ້ຳມັນແດ່ ແລ້ວກໍຊິມີເຂົ້າປ່າແດ່ ພີ່ນ້ອງເອີຍ. ຍ່າງຫຼິ້ນມື້ນີ້ ຖືວ່າຢູ່ຣັດເຊຍ ພີ່ນ້ອງເອີຍ. ໂອ້ ແນມຈົນບໍ່ທັນລົດຈັກ. ຄົນຢູ່ໃນປ່າກັບອັນຄົນຢູ່ນອກຄືກັນເລີຍ ຫຼາຍຄືກັນ. ເອົາ ພີ່ນ້ອງ ຖືວ່າມາຮອດປ່າແລ້ວເດ້. ດຽວຈັກໜ້ອຍເຮົາຊິຍ່າງຫຼິ້ນເດີ ວ່າຊິໄດ້ຫຍັງ ຊິເຫັນຜັກບໍ່. ທາງໃດກໍໄດ້ ທາງນີ້ບໍ່ ທາງໃດ? ໄປ. ອ້າວ ມາກອດກັນຢູ່ປ່າເຮະ. ອັນນີ້ເປັນປ່າ ແຕ່ວ່າເປັນປ່າທີ່ວ່າປູກເອງ ປູກເອງ ເບິ່ງແຍງເອົາ ບໍ່ແມ່ນທຳມະຊາດ ຄືກັນເຕັມຮ້ອຍ. ແບບເພິ່ນເບິ່ງແຍງໄວ້ ອະນຸລັກວ່າຊັ້ນຊະ. ເຂົາເຈົ້າອະນຸລັກ. ຕົ້ນໄມ້ຄືວ່າເປັນລຽນສະລາຍດີເນາະ. ຕົ້ນໄມ້ໃຫຍ່ສ່ຳນີ້ປະມານຈັກປີເນາະ ປູກເນາະ. ກຳລັງອອກໃບອອກຫຍັງໄດ້ຫັ້ນນະ. ເຮົາຄັນມີເຫັດ ເຮົາກໍຊິກ້າເກັບເອົາອັນນີ້. ປ່າແຫ່ງຄວາມຮັກເດ້ນີ້ ປ່າແຫ່ງຄວາມຮັກ ປ່າໄມ້ແຫ່ງຄວາມຮັກ ພີ່ນ້ອງເອີຍ. ຕ່າງຍ່າງຫຼິ້ນເດີ ອອກເດີນປ່າ. ອົດໃຈລໍອີກໜ້ອຍໜຶ່ງ ກໍຊິມີເຫັດມີຜັກໃຫ້ເຮົາເກັບລະ ໄດ້ຊິໄດ້ກິນນະ. ຂອງທຳມະຊາດ ເຮົານີ້ແຫຼະເນາະ. ຕອນນັ້ນເຮົາມາຫຼິ້ນຢູ່ໃນຫັ້ນແຫຼະ ແຕ່ຕອນນັ້ນເພິ່ນຍັງບໍ່ໄດ້ຕິດປ້າຍໃຫ້ຫ້າມເດ້ວ່າ ອັນ ດັງຟືນດັງໄຟແມ່ນຫຍັງ. ຕອນນີ້ເຂົາເຈົ້າຕິດປ້າຍຫ້າມແລ້ວເດ້ ບໍ່ໃຫ້ດັງໄຟ ຢ້ານເກີດອັກຄີໄພ ໄຟໄໝ້ປ່າ. ເປັນທຸກເນາະ ກຽນເປັນ ຂາລົ້ມຫຼາຍເທື່ອພຸ້ນແຫຼະຈັ່ງຊິເປັນ. ຄວາມສາມາດນີ້ ເຂົ້າໄປໃນປ່າດູ. ມາປ່າກໍເຂົ້າປ່າເອີຍ ຍ່າງແຕ່ລະຫົນທາງຊິໄດ້ຫຍັງ. ນີ້ແຫຼະ ເຂົ້າປ່າມັນຈະເປັນຊີວິດຂອງຕົນເອງ. ເພິ່ນຮັກສາໄດ້ເນາະ ຄວາມສະອາດ. ແມ່ນເດ້ ບໍ່ໄດ້ວ່າຊິມີຂີ້ເຫຍື້ອ ມີມະຍຸມະຍະ. ບໍ່ມີ ບໍ່ມີ. ອັນນີ້ປ່າໄມ້ບ້ານເພິ່ນນີ້. ເຮີ້ຍ ຜູ້ສາວເດ້ຫັ້ນ. ເດັກເອົາປ່າ ຫ້ວຍນະ ມີປ່າ ເດັດໃສ່ເນາະ. ມີກົບຕິແນວນັ້ນ. ເປັນຫ້ວຍນ້ຳເດ້ພີ່ນ້ອງ ເປັນໜອງເປັນບຶງຢູ່. ໄປຍ່າງຫຼິ້ນເອົາ ຕ່າງຍ່າງຫຼິ້ນ ແລ້ວກໍຖ່າຍໃຫ້ເບິ່ງ. ຄັນຊອກເບິ່ງກະຮອກເດີຄັນ. ໂອ້ ໃຄແຕ່ມີແດດເນາະ ຄັນບໍ່ມີແດດໜາວເດ້ນີ້. ໂອ້ຍ ແວ່ເບົາກ່ອນເດີ ເຈັບເບົານະ. ວ່າພີ່ນ້ອງ ເຮົາຍ່າງມາເບົາແລ້ວເຫັນເປັນໜອງນ້ຳນະພີ່ນ້ອງນີ້. ບໍ່ຮູ້ວ່າຊິມີກົບບໍ່ ຊິມີສັດເຄິ່ງບົກເຄິ່ງນ້ຳຄືບ້ານເຮົາບໍ່ນີ້ເນາະ. ຈະມີແບບປ່າ ຄັນມີນ້ຳແນວນີ້ກໍຊິແບບວ່າໃຫ້ໂຕກະຮອກບໍ່ ມີຫຍັງກິນໄດ້ເນາະພີ່ນ້ອງ. ຄັນປ່າໃຫຍ່ກໍຊິມີແບບໝູປ່າໄດ໋ນີ້. ຕ່າງຍ່າງຫຼິ້ນບ້ານເພິ່ນພີ່ນ້ອງ ຈະມີນົກມີ ໂອ້ ເຢັນນະ ນົກນະ ນົກອັນນີ້ງາມໆ ພີ່ນ້ອງ. ນົກບ້ານເພິ່ນນະ ບໍ່ຢ້ານຮອດຄົນ. ມັນຈະມາແບບຊິມາກິນຂະໜົມແບບອີ່ຫຍັງຢູ່ນີ້ແຫຼະເນາະ. ຕ່າງຍ່າງຫຼິ້ນ ຈະມີນົກນະພີ່ນ້ອງ. ນົກອັນນີ້ສີງາມເດ້ພີ່ນ້ອງ. ເດ້ ຈະມີນົກ ແລ້ວກໍຈະມີແບບເປັນແມ່ນ້ຳເດ້ພີ່ນ້ອງ ຈະເປັນໜອງນະຢູ່ນີ້. ເບິ່ງເດີ ຊິພາຍ່າງລົງມາໜອງພີ່ນ້ອງ. ໂອ້ ຄັນມີນ້ຳແນວນີ້ກໍແບບສັດກໍຊິມີນ້ຳກິນແຫຼະພີ່ນ້ອງເອີຍ. ຄັກເດ້ນີ້ ຄືຊົງຊິມີກົບມີຂຽດຂະໜາດນີ້ເນາະ ເນາະ. ເດ້ໆໆ ນົກອັນນີ້ນະ ໂຕງາມໆ ໂຕງາມໆ ຄັນນີ້ນະ. ເອົາຕັ້ງມາກ່າຍນີ້ເດ້. ຕັ້ງມາກໍຖືກແທ້ແຫຼະນີ້ ຊອກກິນອາຫານນະ. ຄືຊົງຊິມີກົບແທ້ເນາະ. ມີອຽນ. ເອີ ມີກົບມີອຽນຄືຢູ່ແນວນີ້. ປາມີ ປາບໍ່ມີດອກ ປານີ້. ນີ້ກິນອາຫານສັດ. ໂອ້ ຄັກສີສຸກ ແຖວນີ້ມັນເປັນຫ້ວຍນ້ຳເວີຍ. ບໍ່ເຫັນ ເຫັນແຕ່ນົກ ເຫັນແຕ່ນົກພີ່ນ້ອງເອີຍ. ນີ້ ໄປຍ່າງ. ວ້າ ຕັ້ງຄັກແທ້ປ່າໄມ້ນີ້. ໃສ່ກະຮອກແລ້ວນີ້ ກະຮອກ. ຕັ້ງຄັກແທ້ປ່າໄມ້ນີ້. ໂອ້ ຄັນແມ່ນດົງໃຫຍ່ໆນີ້ ຄືຊິມີຮອດອັນໂຕສັດໃຫຍ່ພຸ້ນລະນີ້. ຢ້ານແຕ່ມີຂ່າວລັດເຊຍ. ໂອ້ໂທ ມີຫຍັງລະນີ້? ມີຄົນຍິງເລີຍ. ຄືຄົນສະລະ. ບໍ່ໄດ້ມີຄົນທຳຮ້າຍມັນດອກ ມັນຫັກຫຼົ່ນຊື່ໆ ມັນ ຫັກຫຼົ່ນ. ໄປຊ່ວງນີ້ນະ ເພິ່ນວ່າເຮົາເດ້. ເອົາ ພີ່ນ້ອງ ສີສຸກເປັນຜູ້ນຳໄກ້ນຳທ່ຽວມື້ນີ້ນະ ເຂົ້າປ່າເພິ່ນວ່າ ຍ່າງຫຼິ້ນປ່າຊອກເກັບຜັກ. ແຕ່ຫາກຊິໄດ້ຜັກບໍ່ພີ່ນ້ອງເອີຍ ເບິ່ງລະດູນີ້ເດີ ເດືອນ 4 ນີ້ ເດືອນ 4 ບ້ານເພິ່ນນີ້ ປ່າໄມ້ກໍຄັກແຮງພີ່ນ້ອງເອີຍ. ອຸ້ຍ ສີສຸກ ນົກເດ້ນີ້ ຫັ້ນດີ ຄັນ ສອງໂຕບັກໃຫຍ່ເລີຍຢູ່ພື້ນຫັ້ນ. ພຸ້ນດອກ ສາມ ສາມສີ່ໂຕພຸ້ນ ໂຕນັ້ນຢູ່ເຈດນະພຸ້ນ. ປ້າ ລະວ່າອຸດົມສົມບູນພຸ້ນນະ ໝູ່ໜຶ່ງ ເປັນໝູ່ເລີຍ. ປ້າ ຊິພາເບິ່ງພີ່ນ້ອງເອີຍ ຄວາມອຸດົມສົມບູນບ້ານເພິ່ນ ປ່າໄມ້ ພຸ້ນໆໆ ປ້າ ຢູ່ນ້ຳພຸ້ນ ເດ້ງຍຸບໆເລີຍພຸ້ນນະ. ມາກິນນ້ຳແມ່ນບໍ່? ມາກິນນ້ຳບໍ່ ມາກິນຫຍັງບໍ່ນີ້ ພຸ້ນນະ. ປ້າ ບັກຫຼາຍໆເລີຍຄັນ ເດ້ງຍຸບໆເລີຍ. ໄປເບິ່ງດູ ສີສຸກ ແວ່ນຜຶ້ງພຸ້ນບໍ່? ໂອ້ຍ ຄັນຢູ່ບ້ານເຮົາເນາະ ເອົາຕັງມາຕິດ ຕິດຕັງເດີພີ່ນ້ອງ ຄັນແນວນີ້ຢູ່ບ້ານເຮົານະ. ນີ້ ປ້າ ຈັ່ງວ່າຫຼາຍ ພຸ້ນ ໂຕບັກໃຫຍ່ພຸ້ນ ມາກິນນ້ຳ ມາກິນນ້ຳ ມາກິນນ້ຳແຖວນີ້ນະ. ໂອ້ ຄັກໆ ພີ່ນ້ອງ ເອົ້າ ຊິ ໂອ້ ເດ້ ມາກິນນ້ຳແທ້ຄັນນີ້ ຫອຍເບິ່ງ ຂີ້ຫັ້ນຕິ ເບິ່ງກະຮອກດຸດຢູ່. ເອົາ ພີ່ນ້ອງ ຄັກໆ ຊີ້ນີ້. ເອົາ ພີ່ນ້ອງເອີຍ ຖືວ່າເຂົ້າມາປ່າພີ້ ປ້າ ຄວາມອຸດົມສົມບູນບ້ານ. ເອົາ ນີ້ຕົວະ ມື້ນັ້ນເຮົາມາກໍມານີ້ຕົວະ ແມ່ນເນາະ ຄັນຈື່ທາງຢູ່ຫວາ ແຖວໃນຫັ້ນຕິ ບອມ ບໍ່? ໂອ້ ກວ້າງຂະໜາດ ບໍ່ສາມາດຈື່ໄດ້ລະວ່າຢູ່ໃສ ຢູ່ໃສນະ. ເຄີຍມາໄດ໋ ແຕ່ເຮົາບໍ່ຈື່ວ່າບ່ອນໃດເປັນບ່ອນໃດ. ກວ້າງແຮງອີ່ຫຼີ. ເຮົາເຄີຍມາເກັບເຫັດນະພີ່ນ້ອງ ເຄີຍມາເກັບເຫັດ ແລ້ວກໍເກັບເອົາຜັກເດ້. ຄັນເຮົາຈື່ບ່ອນເກົ່າ ເຮົາກໍຊິໄປ ແລ້ວມັນກໍຊິເກີດຢູ່ພີ່ນ້ອງ. ຄືວ່າຍ່າງສາມຄົນຍ່າງຫຼິ້ນພີ່ນ້ອງເອີຍ ຢູ່ບ້ານເພິ່ນເດີ. ປ້າ ຄັກໆໆໆ ປ່າໄມ້ບ້ານເພິ່ນ. ຍ່າງຂຶ້ນເທິງ. ແບບເປັນປ່າໄມ້ແບບຄືແລ້ງໆໜ້ອຍໜຶ່ງພີ່ນ້ອງເອີຍ.